ພີ່ນ້ອງເອີຍ ພົບພໍ້ກັບຊ່ອງວໍແຊນຕອນເລິກໆເນາະ 4 ທຸ່ມ ພີ່ນ້ອງເອີຍເນາະ ກະເລິກເຕີບຢູ່ໃດເນາະ ບ້ານເຮົາ. ເອົາ ພີ່ນ້ອງເອີຍ ຫຼັງຈາກທີ່ກັບມາແຕ່ບ້ານຂອງນ້ອງອາເວີຍເນາະ ຊື່ນ້ອງເພິ່ນກະຍັງບໍ່ຄຸ້ນປານໃດເນາະ ພີ່ນ້ອງເນາະ ເພາະວ່າກຳລັງເຂົ້າໄປຫາທາງນ້ອງເພິ່ນເນາະ ນ້ອງເວີຍ ພີ່ນ້ອງເນາະ ຊື່ເພິ່ນນະ ນ້ອງເວີຍ ແຕ່ວ່າອາເວີຍນີ້ຈັກແມ່ນມາແຕ່ໃສ ພີ່ນ້ອງເອີຍ ອາເວີຍນີ້ເນາະ. ໃສ່ໄມກ່ອນ ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບໍ່ແຊນອີກແລ້ວເນາະ ຕອນ 4 ທຸ່ມເນາະ 4 ທຸ່ມ 16 ນາທີ ເນາະ ເຫັນບໍ່ 4 ທຸ່ມ 16 ນາທີ ຢູ່ບ້ານພັກ ພີ່ນ້ອງເອີຍເນາະ. ຕອນນີ້ກະກັບມາແຕ່ບ້ານນ້ອງອາເວີຍເນາະ ແລ້ວກະກັບມາແຕ່ບ້ານລຸງໂຈຍເນາະ ພີ່ນ້ອງເອີຍ. ທາງເຂົ້າໄປກະຖືວ່າສຸດໂຫດຢູ່ເນາະ ແຕ່ວ່າກະເຂົ້າໄປໄດ້ ພີ່ນ້ອງເອີຍ. ເຖິງຈະສຸດໂຫດປານໃດກະເຂົ້າໄປໄດ້ຄືເກົ່າ ເພາະວ່າທາງມັນແຄ່ເປັນທາງເປັນດຸມເປັນບໍ່ຊີ້ນະ ເວລາເຮົາຂັບລົດໄປມັນຈະເປັນແບບບຶກວັກບຶກວັກບຶກວັກຈັ່ງຊີ້ນະ ພີ່ນ້ອງເອີຍເນາະ ທາງເຂົ້າໄປນະ. ແຕ່ວ່າມັນຈະມີສອງທາງລັດເຂົ້າໄປເນາະ. ເອົາ ມື້ນີ້ກະຊິມາເລົ່າເລື່ອງລາວສູ່ຟັງເນາະ ພີ່ນ້ອງເນາະ ຫຼັງຈາກທີ່ວ່າທາງບໍ່ແຊນໄດ້ເຂົ້າໄປຫາທາງນ້ອງອາເວີຍເນາະ ກະຊິມາເລົ່າສູ່ພີ່ສູ່ນ້ອງຟັງວ່າເປັນແນວໃດເນາະ ແລ້ວກະເລື່ອງນ້ອງອາເວີຍເພິ່ນຊິໄດ້ມາຢູ່ບ້ານນ້ອງສາຍຝົນບໍ່ເນາະ ຊິໄດ້ມາຢູ່ນຳບໍ່ຫັ້ນນະ ພີ່ນ້ອງເອີຍ. ມີແຕ່ລຸ້ນເບິ່ງນຳກັນ ມື້ອື່ນເນາະ ມື້ອື່ນນີ້ແມ່ນລໍລຸ້ນນຳກັນ ພີ່ນ້ອງເອີຍເນາະ. ກະບໍ່ແມ່ນມື້ອື່ນດອກ ພີ່ນ້ອງເອີຍ ຄືຕອນນີ້ບໍ່ແຊນກະອັດຄລິບຢູ່ມື້ນີ້ ໃນມື້ນີ້ເນາະ ກະເອົາລົງມື້ອື່ນ ກະພາຍໃນມື້ນີ້ແຫຼະ ພີ່ນ້ອງເອີຍເນາະ. ລໍລຸ້ນເບິ່ງນຳກັນວ່າທາງນ້ອງອາເວີຍຊິໄດ້ມາຢູ່ນຳນ້ອງສາຍຝົນບໍ່ເນາະ. ຖ້າຕິດຕາມຊົມເບິ່ງນຳກັນ ພີ່ນ້ອງເອີຍ. ລໍແຕ່ທາງນາຍບ້ານເພິ່ນເຊັນຮັບເອົາເນາະ ເພາະວ່າເຂົ້າໄປໝ່ອງແລງນີ້ກະ ຕອນແລງໆນີ້ນະ ທາງບໍ່ແຊນກະໄດ້ຄຸຍເນາະ ກັບທາງ ປກສ ນີ້ແຫຼະ ພີ່ນ້ອງເອີຍ ປກສ ບ້ານເນາະ ທາງອັນພໍ່ທີ່ວ່າບໍ່ແຊນພໍ້ເພິ່ນຕອນຂ້າມຂົວນະເນາະ ປກສ ບ້ານ ເພິ່ນກະປະສານງານກັບທາງນາຍບ້ານນັ້ນແຫຼະເນາະ ໂອ້ລົມກັນ ພີ່ນ້ອງເອີຍເນາະ. ແຕ່ວ່າພໍ່ໃຫຍ່ບ້ານຢູ່ທາງບ້ານເພິ່ນນະ ເພິ່ນຮັບ ເພິ່ນເຊັນໃຫ້ຢູ່ແລ້ວ ພີ່ນ້ອງເອີຍເນາະ. ເຮົາຊິໄປຢູ່ໃສຢູ່ໝ່ອງໃດກະເພິ່ນເຊັນຢູ່ແລ້ວນະ ແຕ່ວ່າລໍແຕ່ທາງບ້ານລຸງໂຈຍ ຫຼືວ່າບ້ານສະໜູນໄຊນີ້ແຫຼະເນາະ ທາງນາຍບ້ານທາງນີ້ ແລ້ວກະທາງລູກບ້ານລູກເມືອງ ເພິ່ນເຊັນຮັບເນາະ ໃຫ້ທາງນ້ອງອາເວີຍເພິ່ນມາຢູ່ ກະຖືວ່າບໍ່ມີບັນຫາຫຍັງຫັ້ນແຫຼະ ພີ່ນ້ອງເນາະ ກະມາຢູ່ໄດ້ເນາະ. ທາງນ້ອງອາເວີຍກະບໍ່ໄດ້ມີບັນຫາຫຍັງ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າມາຢູ່ແລ້ວກະ ຖ້າວ່າມີທາງຜູ້ໃຫຍ່ເພິ່ນຊິຊື້ດິນຊື້ດອນໃຫ້ເນາະ ກະຊື້ໃຫ້ນ້ອງເພິ່ນຢູ່ທາງ ໄດ້ຍິນແຕ່ລຸງໂຈຍເວົ້າວ່າຢູ່ທາງຫຼັງບ້ານເນາະ ຢູ່ທາງຫຼັງບ້ານລຸງໂຈຍແຫຼະ ຕໍ່ໆກັນໄປແຫຼະ. ເພິ່ນວ່າຢາກຂາຍຢູ່ທີ່ນະ ພີ່ນ້ອງເອີຍ ແຕ່ວ່າຍັງບໍ່ຮູ້ວ່າເພິ່ນຊິຂາຍເທົ່າໃດເນາະ. ຖ້າລໍລຸ້ນເບິ່ງນຳກັນ ຄືຕອນນີ້ກະຍັງເວົ້າໄປຫຼາຍບໍ່ໄດ້ ພີ່ນ້ອງເອີຍ ເພາະວ່າກະຍັງແບບວ່າຍັງແບບບໍ່ເຕັມຮ້ອຍປານໃດນະ ເຮົາກະເນາະ ວ່ານ້ອງເພິ່ນຊິໄດ້ມາຢູ່ບໍ່ນະ ລໍຟັງທາງນາຍບ້ານນີ້ເພິ່ນອະນຸຍາດເນາະ ຫຼືວ່າເຊັນຮັບ ກະຖືວ່າມາຢູ່ໄດ້ປົກກະຕິ ບໍ່ມີບັນຫາຫຍັງ ພີ່ນ້ອງເອີຍເນາະ. ລໍມື້ອື່ນ ພີ່ນ້ອງເອີຍ ຖືວ່າຕິດຕາມເບິ່ງນຳກັນເນາະ ເພາະວ່າມີແຕ່ເຮັດໃບຍົກຍ້າຍເນາະ ທາງນາຍບ້ານນັ້ນ ນ້ອງເວີຍກະມີໃບຍົກຍ້າຍ ແລ້ວກະທາງບ້ານລຸງໂຈຍກະມີໃບຮັບເນາະ ເພິ່ນເຊັນແລ້ວກະຖືວ່າແລ້ວພີ່ນ້ອງເອີຍ ຖືວ່າມາຢູ່ໄດ້ປົກກະຕິເນາະ ແລ້ວກະລໍຕິດຕາມເບິ່ງນ້ອງເພິ່ນໄປບາດນີ້ ວ່າຊິເປັນຈັ່ງໃດນະ ວ່າຊິມີທາງຜູ້ໃຫຍ່ເພິ່ນຊ່ອຍເຂົ້າມາ ມີຫຍັງນຳແດ່ ໄດ້ຫຍັງນຳແດ່ຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ກະຖ້າລໍລຸ້ນເບິ່ງອີກເທື່ອ ເພາະວ່າກະມີຫຼາຍຜູ້ຫຼາຍຄົນ ຫຼາຍ FC ເພິ່ນກະໃຫ້ຄວາມສົນໃຈເນາະ ຢາກຊົດຢາກຊ່ອຍທາງນ້ອງເພິ່ນມາຫຼາຍພໍສົມຄວນຢູ່ ພີ່ນ້ອງເອີຍເນາະ. ກະຍັງບໍ່ທັນໄດ້ນອນ ພີ່ນ້ອງເອີຍ ທາງບໍ່ແສນກະກຳລັງອາບນ້ຳແລ້ວເນາະ ມື້ໜຶ່ງນີ້ແຫຼະເນາະ ພີ່ນ້ອງເອີຍ ກະຍັງບໍ່ທັນໄດ້ງ່ວງນອນ ພີ່ນ້ອງເອີຍ ປະມານພຸ້ນແຫຼະ ທ່ຽງ ປະມານທ່ຽງໆເນາະ ກະຈັ່ງຊິໄດ້ນອນ ພີ່ນ້ອງເອີຍ. ມາໂອ້ລົມກັບທາງພໍ່ແມ່ພີ່ນ້ອງກ່ອນເນາະ ມາໂອ້ລົມກັນ ແລ້ວກະຈັ່ງຊິນອນ ພີ່ນ້ອງເອີຍເນາະ. ກະມາກັບບ່າວບຸນເຜີຍມື້ນີ້ເນາະ ມາສອງຄົນເນາະ. ຮອບກ່ອນນະກະບ່າວຫຼ້າເພິ່ນເນາະ ມາພັກເປັນໝູ່ ຂຶ້ນມາຮອບກ່ອນນະກະ ທາງບ່າວບຸນເຜີຍເພິ່ນຕິດທຸລະ ກວດມັນບໍ່ຊ່ວງນັ້ນເນາະ ກະເລີຍຂຶ້ນມາຜູ້ດຽວ. ບາງມື້ກະມານອນຜູ້ດຽວ ບາງມື້ກະມານອນກັບບ່າວຫຼ້າເນາະ ພີ່ນ້ອງເອີຍ. ບ່າວຫຼ້າເພິ່ນກະມາເປັນໝູ່ຢູ່ເນາະ ຖືກຈັງຫວະເພິ່ນມາ ເພິ່ນຂຶ້ນມາພີ້ນະເນາະ ກະມາ ເພິ່ນກະມານອນ ຊວນເພິ່ນມານອນເປັນໝູ່ຢູ່ ພີ່ນ້ອງເອີຍ. ກະພາກັນກິນເຂົ້າກິນນ້ຳຮຽບຮ້ອຍແລ້ວເນາະ ຊື້ຊີ້ນແຫ້ງຕັ້ງແຕ່ຕອນແລງພຸ້ນແຫຼະ ຊີ້ນແຫ້ງ ພີ່ນ້ອງເອີຍເນາະ. ນີ້ແຫຼະຂອງກິນຕອນແລງ ບ່າວແສນກະບໍ່ໄດ້ໄປກິນຢູ່ຮ້ານຄ້າມື້ນີ້. ນີ້ເນາະ ທີ່ວ່າທາງບ່າວແສນເຂົ້າໄປກະ ຖະໜົນຫົນທາງກະຖືວ່າ ພໍໄປພໍມາຢູ່ ແຕ່ວ່າມັນກະເປັນຫຼຸມ ມັນກະຊ້າແຫຼະພີ່ນ້ອງເນາະ ການໄປການມາມັນກະຊິຊ້າ ໃຊ້ເວລາໜ້ອຍໜຶ່ງນະ ແຕ່ວ່າມັນກະເຂົ້າໄປໄດ້ ແຕ່ວ່າເຂົ້າໄປໄດ້ເລິກຢູ່ເນາະ ທາງບ້ານນ້ອງອາເຫວີຍກະ. ຕອນນີ້ທາງບ່າວແສນກະຢູ່ພັກຢູ່ທາງ ຢູ່ໃສກໍຕອນນີ້ ຢູ່ເຊຕະມວກພີ່ນ້ອງເອີຍເນາະ. ພັກຢູ່ເຊຕະມວກ ຈະແມ່ນເມືອງຫຍັງບຸນີ້ເນາະ ບໍ່ຮູ້ເມືອງພີ່ນ້ອງເອີຍ. ມາພັກຫຼາຍເທື່ອຢູ່ ແຕ່ວ່າບໍ່ຮູ້ເມືອງ. ເມືອງພີນບໍ່? ຂຶ້ນກັບເມືອງພີນ ຂຶ້ນກັບເມືອງພີນນະພີ່ນ້ອງເອີຍເນາະ. ຂຶ້ນກັບເມືອງພີນ ຫຼັງຈາກທີ່ວ່າທາງບ່າວແສນເຂົ້າໄປຫານ້ອງເຫວີຍເນາະ ໄປເຫັນໝ່ອງພັກໝ່ອງເຊົາ ໝ່ອງຢູ່ໝ່ອງເຊົາເພິ່ນເນາະ ກະ ໂອ້ ພີ່ນ້ອງເອີຍ ຈັກຊິວ່າແນວໃດເນາະ ຫັ້ນນະ. ຕົ້ນຫຼັກອີ່ຫຼີ ທາງນ້ອງເພິ່ນກະວ່າບໍ່ມີພໍ່ມີແມ່ ບໍ່ມີພີ່ມີນ້ອງ ເປັນຄົນເລ່ຮ່ອນນະ ວ່າແລ້ວກະເນາະ. ໄປເນາະ ຄ່ຳໃສນອນຫັ້ນ ແລ້ວກະເພິ່ນກະຊິ ຄືຢູ່ຫັ້ນແຫຼະ ຫຼັກໆເພິ່ນກະຄືແບບວ່າ ສົມມຸດວ່າໄປທາງອື່ນ ໄປທາງອື່ນທາງໄກ ແລ້ວກະກັບມາ ແລ້ວກະຄືມານອນຢູ່ຫັ້ນຫັ້ນນະ ພໍອາໄສໄດ້ຢູ່ຫັ້ນນະ ພີ່ນ້ອງ ຢູ່ໝ່ອງນັ້ນເນາະ. ແຕ່ວ່າໝ່ອງນອນນີ້ຕິເປັນຢູ່ເທິງເຄືອພຸ້ນ ພີ່ນ້ອງເອີຍ ບ້ານບ່າວແສນຊິເອີ້ນເຄືອເນາະ ແຕ່ວ່າທາງຝັ່ງໄທບໍ່ຮູ້ວ່າຊິເອີ້ນຫຍັງ. ເປັນເຄືອຢູ່ ພີ່ນ້ອງເອີຍ ປ້າ ຂຶ້ນໄປນອນຢູ່ແບບຊະເນາະ ຫວາດສຽວອີ່ຫຼີ. ຖາມທາງນ້ອງເພິ່ນວ່າ ບໍ່ຢ້ານຕົກບໍ່? ເຈົ້າບໍ່ໄດ້ຢ້ານບໍ່? ລາວວ່າ ໂອ້ ບໍ່ຈັກຊິຢ້ານຫຍັງແລ້ວ ວ່າຊັ້ນ ພີ່ນ້ອງເອີຍເນາະ. ຢູ່ໃສກໍຖືວ່າສ່ຳຕາຍແລ້ວ ວ່າຊັ້ນນະ ທາງນ້ອງເພິ່ນວ່າຈັ່ງຊັ້ນ ພີ່ນ້ອງເອີຍເນາະ. ຫຼັງຈາກໄດ້ໂອ້ໄດ້ລົມກັບທາງນ້ອງເພິ່ນແລ້ວກະຖາມເລື່ອງລາວຊີວິດເພິ່ນໄປນັ້ນນີ້ແດ່ເນາະ ກະຫຼາຍຢ່າງຫຼາຍແນວຢູ່ ພີ່ນ້ອງເອີຍ. ໂທ້ວ່າ ແຕ່ທີ່ຈິງຫຼັກໆອີ່ຫຼີກໍຄືໝ່ອງຢູ່ໝ່ອງເຊົາເພິ່ນນັ້ນແຫຼະ ພີ່ນ້ອງເອີຍ. ຄືຕອນນີ້ເນາະ ເຮົາຊື້ເຄື່ອງໄປ ຊື້ເຄື່ອງໄປໃຫ້ນ້ອງເພິ່ນນະ ກະຍັງບໍ່ມີໝ່ອງໄວ້ ພີ່ນ້ອງເອີຍເນາະ ຍັງຝາກໄວ້ນຳເຮືອນ ເຮືອນເພິ່ນນະ ທີ່ວ່າເພິ່ນຊິນອນຢູ່ກັບບ່າວຫຼ້າມື້ແລງນີ້ແຫຼະເນາະ. ນັ້ນຄືມື້ອື່ນນະ ທາງນາຍບ້ານເພິ່ນເຊັນຮັບແລ້ວນະ ບ່າວແສນຊິເອົາລົດເຂົ້າໄປເນາະ ເອົາລົດເຂົ້າໄປແລ້ວກະໄປຮັບນ້ອງເພິ່ນມາ ແລ້ວກະເອົາເຄື່ອງເອົາຂອງຂຶ້ນລົດບ່າວແສນມານຳເລີຍເນາະ ເພາະວ່າເຄື່ອງຂອງເພິ່ນກະຫຼາຍຢູ່ໄດ໋ ພີ່ນ້ອງເອີຍເນາະ ຫຼາຍເຕີບຢູ່ ເຄື່ອງຂອງທາງນ້ອງເຫວີຍນະ. ມື້ນີ້ທາງບ່າວຫຼ້າ ບ່າວພອນ ບ່າວຫຍັງເກາະ ບັນຍາບໍ່ ຊື່ເພິ່ນນະ ສາມຄົນເນາະ ເພິ່ນກໍພານ້ອງໄປຕັດຜົມ ເສີມຫຼໍ່ເຂົ້າມາອີກ ພີ່ນ້ອງເອີຍເນາະ ຖືວ່າກ້ຽງກ່ອຍຂຶ້ນມາຫຼາຍເນາະ ປ່ຽນໂສມໃຫ້ນ້ອງເພິ່ນເນາະ ຈາກຄົນທີ່ແບບວ່າຢູ່ໃນດົງໃນປ່າ ກໍກາຍເປັນສະອາດສະອ້າງບາດນີ້ ພີ່ນ້ອງເອີຍ ເຫັນເພິ່ນມື້ນີ້ເນາະ ກຳລັງໄດ້ໂອ້ໄດ້ລົມເພິ່ນມື້ນີ້ ທາງບ່າວແສນກໍໄດ້ເນາະ. ທີ່ຜ່ານມາກໍມີແຕ່ເຫັນໃນຄລິບທາງບ່າວພອນ ບ່າວຫຼ້າເພິ່ນແຫຼະໄປເນາະ. ກຳລັງເຂົ້າໄປມື້ນີ້ ຖືວ່າສຸດໆຢູ່ ເຂົ້າໄປກໍຈັກຊິເວົ້າ ຈັກຊິບັນຍາຍແນວໃດ ກໍຕາມທີ່ເຫັນນັ້ນແຫຼະພີ່ນ້ອງເອີຍເນາະ. ຈັກຊິເວົ້າຊິວ່າແນວໃດ ແຕ່ນ້ອງສາຍຝົນກໍຍັງບໍ່ຈັກຄວາມຊິວ່າວ່າຊັ້ນເນາະ ວ່າເຈົ້າຂອງທຸກຢູ່ ຄືບໍ່ໄດ້ທຸກປານນັ້ນວ່າຊັ້ນນະ ຄືຍັງວ່າພໍໄດ້ຢູ່ໄດ້ເຊົາຢູ່ວ່າຊັ້ນນະ ພີ່ນ້ອງເອີຍເນາະ. ກໍໃຫ້ທາງນ້ອງສາຍຝົນເພິ່ນພາໄປເນາະ. ຖ້າວ່າຊິເຂົ້າໄປເອງກໍເຂົ້າໄປບໍ່ໄດ້ດອກພີ່ນ້ອງເອີຍ ມັນຢູ່ໃນເລິກໃນປ່າອີ່ຫຼີ. ກໍທາງຢູ່ ທາງບ້ານຢູ່ ແຕ່ວ່າມັນກໍແຊັກຊອກແດ່ນະເນາະ ຖະໜົນຫົນທາງກໍໄດ້. ມັນມີສອງທາງເນາະ ແຕ່ວ່າທາງໜຶ່ງນະ ລົດຈັກເຂົ້າໄປໄດ້ ແຕ່ວ່າລົດໃຫຍ່ເຂົ້າໄປບໍ່ໄດ້. ແຕ່ວ່າທາງບ່າວແສນໄປນະ ມັນຈະໂຄ້ງແດ່ພີ່ນ້ອງເອີຍ ກໍເລີຍໃຊ້ເວລາເນາະ. ແຕ່ວ່າທາງເຂົາ ທາງບ່າວພອນເພິ່ນມານະ ເພິ່ນຂີ່ລົດຈັກໄປເດ້ ມັນກໍງ່າຍແດ່ພີ່ນ້ອງເອີຍເນາະ ກໍລັດທາງລັດໄປກໍໄດ້ໄວຢູ່ເນາະ. ເອົາ ແຕ່ກໍບໍ່ເປັນຫຍັງດອກພີ່ນ້ອງ ເວົ້າພື້ນສູ່ຟັງເນາະ ຍາກປານໃດກໍໄປໃຫ້ຮອດໝ່ອງຮອດບ່ອນຄືເກົ່າຫັ້ນແຫຼະພີ່ນ້ອງເອີຍ. ລຸ້ນສຸດໆອີ່ຫຼີກໍຄືມື້ອື່ນນີ້ແຫຼະເນາະ ວ່າຊິໄດ້ຄຳຕອບແນວໃດ. ໂອ້ຍເນາະ ແລ້ວກະເລື່ອງເຄື່ອງຂອງເພິ່ນນະ ຄືວ່າທາງນ້ອງເພິ່ນໄດ້ມາຢູ່ພີ້ນະ ກະຊິໄດ້ ອັນ ຝາກໄວ້ເຮືອນລຸງໂຈຍກ່ອນພີ່ນ້ອງເອີຍເນາະ ຝາກໄວ້ເຮືອນລຸງໂຈຍ ແລ້ວກະ ບາດນີ້ ຄັນວ່າມີທາງຜູ້ໃຫຍ່ເພິ່ນເນາະ ຊື້ດິນຊື້ດອນໃຫ້ຫັ້ນນະ ກະເຮົາເຮັດກະຕ໊ອບໃຫ້ເພິ່ນບາດ ເພາະວ່າທາງບ່າວແສນນະມີຢູ່ແລ້ວ ງົບເຮັດກະຕ໊ອບຫັ້ນນະພີ່ນ້ອງເອີຍເນາະ. ໄດ້ຍິນວ່າທາງບ່າວຫຼ້າເພິ່ນກໍວ່າສັ່ງເສົາໄວ້ແລ້ວວ່າຊັ້ນ ຫົກເສົາຫັ້ນນະພີ່ນ້ອງເອີຍເນາະ. ອາດຈະເຮັດສ່ຳຂອງຕູ້ໂຈຍບໍ່ ຫຼືວ່າຈັ່ງໃດຫັ້ນນະ ສ່ຳເຮືອນພໍໄດ້ຢູ່ໄດ້ເຊົາໄປກ່ອນຫັ້ນນະພີ່ນ້ອງເອີຍເນາະ. ປຸກໃຫ້ເພິ່ນໄປ ຂໍແຕ່ວ່າໃຫ້ເພິ່ນມີທີ່ກ່ອນຕອນນີ້ນະ ຍັງຍາກ ຫຼັກໆອີ່ຫຼີກໍມີທີ່ ແລ້ວກະເລື່ອງອັນຊື້ເຄື່ອງຊື້ຂອງມື້ນີ້ເນາະ ຊື້ຜ້າຫົ່ມຜ້າແພ ແນວຢູ່ແນວກິນ ເຄື່ອງຂອງຕ່າງໆ ທີ່ວ່າທາງບ່າວແສນຊື້ໄປໃຫ້ທາງນ້ອງເພິ່ນມື້ນີ້ນະ ກະທາງແມ່ຄຣີມນີ້ກະ ເພິ່ນກະເຄີຍຝາກເງິນມາໃຫ້ບ່າວແສນເປັນສະພານບຸນກະຫຼາຍເທື່ອຢູ່ພີ່ນ້ອງເອີຍເນາະ. ແຕ່ດົນໆນັ້ນແຫຼະພີ່ນ້ອງເອີຍເນາະ ຖືວ່າທາງແມ່ເພິ່ນກະຍັງເບິ່ງຍັງຊົມຍັງຕິດຕາມທາງບ່າວແສນຢູ່ພີ່ນ້ອງເອີຍເນາະ. ທາງແມ່ເພິ່ນກະຂໍຂອບຄຸນຂອບຄຸນຫຼາຍໆເດີ ທາງແມ່ຄຣີມເນາະ ແລ້ວກະແມ່ໆທຸກທ່ານນັ້ນແຫຼະພີ່ນ້ອງ ທີ່ວ່າຍັງເບິ່ງຍັງຊົມຜົນງານ ຫຼືວ່າຄລິບບ່າວແສນຢູ່ເນາະ. ຍັງໃຫ້ບ່າວແສນເປັນສະພານບຸນໃຫ້ ກະຂອບຄຸນຂອບຄຸນທາງແມ່ເພິ່ນຫຼາຍໆ. ຊື້ເສື້ອຜ້າໜ້າແພ ເປັນຂອງຢູ່ຂອງກິນມື້ນີ້ກະເປັນເງິນຂອງແມ່ຄຣີມ ແລ້ວກະແມ່ເພັດ ສຸວັນເນາະ ແລ້ວກະແມ່ບັນ ພີ່ນ້ອງເອີຍ. ເພິ່ນກະໄດ້ສົມທົບກັນເຂົ້າມາຜູ້ລະເລັກຜູ້ລະນ້ອຍ ແລ້ວກະເພິ່ນຝາກມານະ 100 ພີ່ນ້ອງເນາະ 100 ດອນເນາະ 100 ດອນ. ແລ້ວບັດນີ້ທາງແມ່ເພິ່ນໃຫ້ຄ່ານ້ຳມັນ 500,000 ເນາະ 500,000 ເຕີມນ້ຳມັນພີ່ນ້ອງເອີຍ. ແລ້ວກະເຫຼືອຫັ້ນກະ ບ່າວແສນກະເອົາໄປຊື້ເຄື່ອງຊື້ຂອງ ຊື້ເຄື່ອງທີ່ເຫັນນັ້ນແຫຼະພີ່ນ້ອງເນາະ. ແລ້ວກະຍັງເຫຼືອເງິນຢູ່ 100,000 ແລ້ວກະມອບໃຫ້ທາງນ້ອງເພິ່ນເລີຍ ຕິດຖົງຕິດໄຖໄວ້ເດີວ່າຊັ້ນນະ. ຍາມເພິ່ນຢາກກິນອີ່ຫຍັງສ່ວນໂຕເພິ່ນກະພໍໄດ້ຊື້ກິນພີ່ນ້ອງເອີຍເນາະ. ກະເພິ່ນດີໃຈວ່າຊັ້ນພີ່ນ້ອງເອີຍເນາະ. ຖືວ່າໄດ້ເສື້ອຜ້າເສື້ອແພໃສ່ໃໝ່ແລ້ວເນາະ ແຕ່ວ່າຕິດຕາມເບິ່ງມື້ອື່ນພຸ້ນແຫຼະ ບ່າວແສນຊິປ່ອຍຄລິບລົງໄປພີ່ນ້ອງເອີຍ. ເພາະວ່າຊື້ເສື້ອຜ້າໃຫ້ເພິ່ນ ເສື້ອທຳມະດາເຮົານີ້ເປັນເສື້ອແພໝື່ນໆ ເອີ້ນເສື້ອກິລາກະສອງຊຸດເນາະ ແລ້ວກະສົ້ງຢີນ ສົ້ງຂາເລັບນີ້ແຫຼະໂຕໜຶ່ງພີ່ນ້ອງເອີຍ ແລ້ວກະເສື້ອແຂນຍາວໂຕໜຶ່ງ ຊື້ໃຫ້ເພິ່ນເນາະ ພໍໄດ້ໃສ່ ຫຼືວ່າຊຸດໃໝ່ໆນີ້ແຫຼະພີ່ນ້ອງເອີຍ. ແຕ່ກ່ອນກະເຫັນແຕ່ເພິ່ນໃສ່ເສື້ອຂາດໆເນາະ. ແລ້ວກະມື້ວານນີ້ກະເຫັນທາງ FC ບອກມາ ມື້ວານນີ້ກະມີເຄື່ອງເສື້ອຜ້າມາໃຫ້ທາງນ້ອງເພິ່ນນຳ. ແມ່ຜູ້ທີ່ວ່າເພິ່ນວ່າຊິມາຮັບເອົານ້ອງເພິ່ນໄປເຮັດວຽກເຮັດງານນຳຫັ້ນແຫຼະພີ່ນ້ອງເອີຍເນາະ. ແລ້ວກະສະຫຼຸບແລ້ວກະທາງນ້ອງເພິ່ນບໍ່ໄດ້ຕັດສິນໃຈໄປພີ່ນ້ອງເອີຍເນາະ ເພິ່ນກະຢູ່ບ້ານພີ້ຄືເກົ່າເນາະ ບໍ່ໄດ້ໄປ. ເພິ່ນກະມີຫຼາຍຄົນຢູ່ໃດ໋ພີ່ນ້ອງເອີຍເນາະ ໂທ ທມາຫາບ່າວແສນນະ ວ່າຢາກໄດ້ນ້ອງເພິ່ນໄປຢູ່ນຳ ຢູ່ທາງນັ້ນທາງນີ້ນະ ພີ່ນ້ອງເອີຍເນາະ. ກະຈັກຊິວ່າແນວໃດ ພີ່ນ້ອງເອີຍ ທາງບ່າວແສນກໍໄດ້ເນາະ. ທັງນີ້ທັງນັ້ນກະມັນກໍຂຶ້ນຢູ່ກັບໂຕທາງນ້ອງເພິ່ນເອງເນາະ. ເຮົາກະບໍ່ຈັກຊິວ່າຊິຕັດສິນໃຈແທນເພິ່ນໄດ້ນະ. ເຮົາຖາມເພິ່ນວ່າ ເພິ່ນບໍ່ໄປ ແລ້ວກະເຮົາກະບໍ່ວ່າ ເຮົາກະບໍ່ນັ້ນປານໃດຫັ້ນນະ ພີ່ນ້ອງ. ມີແຕ່ໃຫ້ເພິ່ນຄິດເອົາເອງເພິ່ນເນາະ. ເພິ່ນບໍ່ໄປກະຢູ່ນຳບ້ານນຳເມືອງນີ້ກະໄດ້ເນາະ ບໍ່ເປັນຫຍັງ ເຮັດວຽກເຮັດງານຢູ່ນຳບ້ານນຳເມືອງເຮົາກະໄດ້ ມີຫຍັງເຮັດກະເຮັດໄປ ພີ່ນ້ອງເອີຍເນາະ. ຈ້າງຄົນໝອກຄົນມັນໄປເນາະ ເຮັດທົ່ງເຮັດທານກໍວ່າກັນໄປ ເພາະວ່າທາງບ້ານເພິ່ນນີ້ກໍຄົນເຮັດທານຫຼາຍຢູ່ເນາະ ປ່າໄມ້ປ່າຕອກກໍຫຼາຍຢູ່ ພີ່ນ້ອງເອີຍ. ແຕ່ວ່າທາງນ້ອງເບີຍທີ່ເພິ່ນບໍ່ມີຫຍັງ ຈັກຊິໄປເຮັດແນວໃດ ພີ່ນ້ອງເອີຍເນາະ. ເຄື່ອງໄມ້ເຄື່ອງມືອີ່ຫຍັງ ມັນກໍຕ້ອງລົງທຶນຢູ່ນະ ອີ່ຫຍັງກໍໄດ້ເນາະ ຊິເຮັດຫຍັງກໍຕ້ອງມີທຶນອີ່ຫຍັງຄັກແນ່ຄືກັນ. ຄືວ່າເຮັດທານກໍຕ້ອງມີນ້ຳມັນ ຕັດໄມ້ຕັດຕອກເນາະ ຄືວ່າບໍ່ມີ ບໍ່ໃສ່ນ້ຳມັນກໍເຫຼັກຫຼອກເຫຼັກເລື່ອຍໄປຊັ້ນນະ ມັນກໍທຶນກັບທາງນ້ອງເພິ່ນເອງມັນບໍ່ມີບາດນີ້ເນາະ. ບໍ່ມີພີ່ມີນ້ອງ ບໍ່ມີພໍ່ມີແມ່ ຢູ່ໂຕຄົນດຽວ ພີ່ນ້ອງເອີຍ ກະສົງສານເພິ່ນຢູ່ເນາະ. ກະດີເນາະ ດີໃຈທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນ ແລ້ວກະໃຫ້ເຂົ້າໄປຊ່ອຍທາງນ້ອງເພິ່ນເນາະ ຊື້ກຸ້ມຢູ່ກຸ້ມກິນ ພໍໄດ້ບັນເທົາໄປກ່ອນຫັ້ນນະ. ແຕ່ວ່າເລື່ອງເຄື່ອງເລື່ອງຂອງເຮົານີ້ກະຍັງຊິບໍ່ຟ້າວຊື້ໄປຫຼາຍ ພີ່ນ້ອງເອີຍເນາະ. ຖ້າເຮົາເລີ່ມເຮັດກະຕ໊ອບແລ້ວກະຈັ່ງຄ່ອຍທະຍອຍຊື້ໄປ ພໍໄດ້ມີໝ່ອງໄວ້ຫັ້ນນະເນາະ. ອັນນີ້ຍັງບໍ່ທັນໄດ້ມີໝ່ອງໄວ້ ແລ້ວກະມີທາງແມ່ເຕ້ຍເພິ່ນກໍຝາກເງິນມາຢູ່ເນາະ ເພິ່ນຝາກມາໃຫ້ທາງບ່າວແສນນະ ໃຫ້ໄປຊື້ໝໍ້ກ່ຽວກັບເຄື່ອງຄົວເຮືອນນີ້ແຫຼະເນາະ. ແຕ່ວ່າທາງບ່າວແສນກໍຍັງບໍ່ທັນໄດ້ຊື້ ພີ່ນ້ອງເອີຍ ລໍຊະກ່ອນ ລໍໃຫ້ເພິ່ນມີໝ່ອງຢູ່ໝ່ອງເຊົາກ່ອນ ແລ້ວກໍຈັ່ງຊິຊື້ໄປໃຫ້ເພິ່ນເນາະ. ແລ້ວກໍມື້ນີ້ກໍເປັນມື້ນັດທາງເຈົ້າຂອງຮ້ານມາສົ່ງດິນເນາະ ໃຫ້ເພິ່ນມາສົ່ງດິນໃຫ້ເຮົາໂຈຍ. ມື້ອື່ນນີ້ກໍຊິມີຢູ່ສອງປະເດັນນັ້ນແຫຼະ ພີ່ນ້ອງເອີຍເນາະ ລໍຄຳຕອບຈາກນາຍບ້ານຮັບນ້ອງເວີຍເນາະ ມາຢູ່ໃນບ້ານ ແລ້ວກະປະເດັນທີສອງກະຄືຖ້າເຄື່ອງເນາະ ເພິ່ນມາສົ່ງເຄື່ອງເຮືອນຊານຂອງທາງລຸງໂຈຍ ພີ່ນ້ອງເອີຍ. ແຕ່ວ່າເສົານີ້ບໍ່ຮູ້ວ່າຊິໄດ້ມານຳບໍ່ເນາະ ອາດຈະສົ່ງບລັອກປູນ ເອີຍ ປູນຫຍັງເນາະ ອາດຈະເປັນ ແຕ່ປູນກໍມີບໍ່ ວ່າແສນສັ່ງໄປໄດ້ບໍ່ ລືມເລີຍພີ່ນ້ອງເອີຍ. ເບິ່ງກ່ອນ ມີປູນນຳບໍ່ ປູນໂຕໜຶ່ງບໍ່ ເພິ່ນຊິມາສົ່ງເຄື່ອງມື້ອື່ນຫັ້ນນະ ກໍເລີຍວ່າຊິລໍເພິ່ນມາສົ່ງເຄື່ອງ ແລ້ວກໍຈະເຂົ້າໄປຫານ້ອງເພິ່ນມື້ອື່ນຫັ້ນນະ. ອໍ ມີປູນນຳຢູ່ພີ່ນ້ອງເອີຍເນາະ. ປູນກໍມີ ມີເສົາ 12 ຕົ້ນ ເອີຍ ບໍ່ແມ່ນ ເສົາໜ້າ 12 ເກົ້າຕົ້ນ ແລ້ວກໍປູນຂຽວ 20 ສອບ ປູນແດງຫ້າສອບ ຊາຍໜຶ່ງລົດ ແຮ່ໜຶ່ງລົດ ແລ້ວກໍບລັອກ 800 ກ້ອນເນາະ. ອັນນີ້ລາຍການທີ່ເຮົາຊິສັ່ງມາໃນມື້ອື່ນ ລໍຖ້າເພິ່ນພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ນັ່ງຄຸຍໄປຄຸຍມາກໍງ່ວງນອນແລ້ວ ບ່າວແສນບາດນີ້ເນາະ ຕາເທີບໆແລ້ວ ເວົ້າໄປເວົ້າມາກໍງ່ວງນອນບາດນີ້ເນາະ. ເອົາ ພັກຜ່ອນກ່ອນບັດນີ້ພີ່ນ້ອງເອີຍເນາະ. ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນທີ່ເຂົ້າມາຕິດຕາມຮັບຊົມຮັບຟັງ ລໍຕິດຕາມຊົມນຳກັນມື້ອື່ນວ່າຊິເປັນຈັ່ງໃດ. ລຸ້ນເດີພີ່ນ້ອງເດີເນາະ. ສຳລັບຄລິບນີ້ລາໄປກ່ອນແລ້ວ ນອນກ່ອນບາດນີ້. ສະບາຍດີເດີພີ່ນ້ອງເດີເນາະ. ບາຍບາຍພີ່ນ້ອງເອີຍ.